ຕ້ອງການສຽງໃດ ມັນກໍມີຫຼາກຫຼາຍສຽງເນາະ ທີ່ໃຫ້ເຮົາເລືອກ. ສະບາຍດີທຸກທ່ານທີ່ເຂົ້າມາຮັບຊົມໃນຄລິບນີ້. ຄລິບນີ້ຂ້າພະເຈົ້າຊິມາສອນວິທີປ່ຽນສຽງໃນເມັດເຊັດເຈີເນາະ, ປ່ຽນສຽງຂໍ້ຄວາມເຂົ້າ ແລ້ວກະສຽງໂທເນາະ ໃນເມັດເຊັດເຈີ ວ່າເຮົາເຮັດຈັ່ງໃດ. ການປ່ຽນສຽງໃນເມັດເຊັດເຈີມັນມີຜົນດີຢູ່ ອັນວ່າ ສົມມຸດວ່າເຮົາຢູ່ຫຼາຍໆຄົນເນາະ ກັບໝູ່ກັບເພື່ອນຫຼາຍໆຄົນ, ບັດນີ້ມີຄົນໂທເຂົ້າ ຫຼືວ່າສົ່ງຂໍ້ຄວາມເຂົ້າ, ມັນຈະເຮັດໃຫ້ເຮົາຮູ້ເນາະວ່າໂທລະສັບເຮົາເປັນສຽງຈັ່ງໃດຫັ້ນນະ, ມັນຈັ່ງບໍ່ໄດ້ສັບສົນກັນເນາະ. ສະນັ້ນເຮົາໄປເລີ່ມກັນເລີຍເນາະ. ເຂົ້າມາໜ້ານີ້ແຫຼະ ເຮົາມາກົດຢູ່ຫວ່າງຮູບໂປຣໄຟລ໌ເຮົານີ້ເນາະ. ຫຼັງຈາກນັ້ນໃຫ້ເຮົາເລື່ອນລົງມາ, ເລື່ອນລົງມາແລ້ວເຮົາມາອ່ານເບິ່ງໂຕນີ້ເນາະ, ໂຕເປັນຮູບກະດິ່ງນີ້ ການແຈ້ງເຕືອນ ແລະ ສຽງ, ເຮົາເຂົ້າໄປເນາະ. ຫຼັງຈາກນັ້ນໃຫ້ເຮົາເລື່ອນລົງ. ສຽງແຈ້ງເຕືອນນີ້ຈະເປັນສຽງເມັດເຊັດເຈີເນາະ ຫຼືວ່າສຽງຂໍ້ຄວາມເຂົ້າ, ກົດເຂົ້າໄປ. ປົກກະຕິມັນຈະເປັນສຽງແນວນີ້ເນາະ, ສຽງຂໍ້ຄວາມເຂົ້າທົ່ວໄປມັນຈະເປັນສຽງຈັ່ງຊີ້. ບັດນີ້ເຮົາກໍເລືອກເບິ່ງ ຕ້ອງການສຽງໃດ, ມັນກໍມີຫຼາກຫຼາຍສຽງເນາະ ທີ່ໃຫ້ເຮົາເລືອກ. ແລະ ແລ້ວແຕ່ຜູ້ມັກເນາະ ວ່າມັກສຽງແນວໃດ, ມັນກໍມີຫຼາຍໃຫ້ເຮົາເລືອກເອົາ. ບັດນີ້ເຮົາມາເບິ່ງສຽງຮຽກເຂົ້າເນາະ, ສຽງຮຽກເຂົ້າ ຫຼືວ່າສຽງໝູ່ໂທມາ ຕອນໝູ່ໂທມາທາງເມັດເຊັດເຈີນະ. ປົກກະຕິມັນຈະເປັນສຽງຈັ່ງຊີ້ເນາະ, ສຽງໂດຍທົ່ວໄປມັນຈະເປັນສຽງຈັ່ງຊີ້. ເຮົາກໍມາເລືອກເບິ່ງວ່າເຮົາມັກສຽງຈັ່ງໃດ, ມັນກໍມີຫຼາກຫຼາຍຄືກັນເນາະ. ເລືອກເບິ່ງຕາມໃຈມັກເນາະ ວ່າມັກສຽງໃດກໍເລືອກເອົາ. ມາເບິ່ງໂຕນີ້ເນາະ ເພີ່ມເຕີມ. ໂຕນີ້ຈະເປັນໂໝດເນາະ, ໂໝດເປັນສີດຳ ແລ້ວກໍສີຂາວໂຕນີ້ເນາະ. ປັບອັນນີ້ຈະເປັນສີດຳ, ປັບອັນນີ້ຈະເປັນສີຂາວເນາະ. ຕົວດາກໂໝດນີ້ ທຸກຄົນຄືຊິຮູ້ດີເນາະ ໂຕນີ້. ຂ້າພະເຈົ້າກໍຂໍຈົບຄລິບສ່ຳນີ້ເນາະ. ຜູ້ໃດທີ່ເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊໃຫ້ແດ່ເນາະ ເພື່ອເປັນກຳລັງໃຈສ້າງຄລິບຕໍ່ໆໄປ. ຂອບໃຈຫຼາຍໆທີ່ເຂົ້າມາຮັບຊົມ.